ເຮົາມາມີທາງຄອບຄົວພໍ່ອອກສົມດີເນາະ ເພິ່ນກໍມາອະນຸໂມທະນາ ມາຕໍ່ຫຼັກຕໍ່ລຳ ກໍມີປັດໄຈຢູ່ 65,000 ກີບ. ກຳລັງຊິເຮັດຕົ້ນ ເຮັດຕົ້ນໃສ່ກ່ອງບຸນ. ທັກທາຍ FC ທຸກຜູ້ທຸກຄົນ ທຸກໝ່ອງທຸກບ່ອນເດີ ຜູ້ຢູ່ຝັ່ງລາວຝັ່ງໄທ ຢູ່ຕ່າງປະເທດ. ແມ່ໃຫຍ່ເງິງກຳລັງຕຽມຊິເຮັດຕົ້ນ. ມີທາງຄອບຄົວພໍ່ອອກວັນ ກໍແມ່ອອກຊອບເນາະ ກໍຊິແມ່ນເນາະ ກໍມີປັດໄຈຢູ່ 100 ບາດເນາະ ມາບວກອີກ 20,000 ກີບເນາະ. ເອົາ ສາທຸເນາະ ກໍຂໍໃຫ້ເປັນບຸນເປັນກຸສົນເດີເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນ ໃຫ້ມີແຕ່ຄວາມສຸກກາຍສະບາຍໃຈເນາະ ທາງອອກແມ່ອອກຕ້ອງເນາະ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ໃຫ້ມີແຕ່ຄວາມສຸກກາຍສະບາຍໃຈ. ແລະ ກໍຕໍ່ມາກໍມີທາງຄອບຄົວພໍ່ອອກລຳເນາະ ເພິ່ນໄດ້ມາອະນຸໂມທະນາ ໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ທີ່ໄດ້ເປັນບຸນເປັນກຸສົນເນາະ ທີ່ໄດ້ມາອະນຸໂມທະນາເນາະ. ຜູ້ຕໍ່ແມ່ອອກເວດເນາະ ເພິ່ນກໍມາອະນຸໂມທະນາເນາະ ມາຕໍ່ຍອດຕໍ່ລຳ ກໍມີປັດໄຈຢູ່ 100 ບາດເນາະ. ອ້າວ ຜູ້ໃຫຍ່ບ້ານເຮັດແລ້ວບາດນີ້ ຜູ້ໃຫຍ່ບ້ານເຮັດແລ້ວ ຊິຫາມໄປທາງໃດບາດນີ້? ຢ່າພ້າວເດ້. ມັນກໍບໍ່ລົງ ມັນໜັກກັນ ພີ່ ເອົາໃຫ້ມັນຊື່ຕິ ຢ່າງຊື່ມາຈັ່ງໂງ່ 10 ນີ້ ເດ້ ຍ່າງມາຮອດພີ້ຈັ່ງເວ້ ພີ່ຍ່າງມາ 10 ໄມ້ຍາວໂຕນັ້ນມັນກວ້າງໂພດ. ຕັດອອກສ່ວນໜຶ່ງກໍແລ້ວ. ກະສາທຸອະນຸໂມທະນາບຸນນຳເນາະ ທາງຄອບຄົວນາງລັດເນາະ ແລະກະຕໍ່ມາກະມີທາງຄອບຄົວ ຊິເອົາ ຫາງ ຊິເອົາຫາງອອກ ເພິ່ນກະມາອະນຸໂມທະນາເປັນເງິນແຜ່ ມີ ຫຼັງລ້ານ ຫຼັງລ້ານ ເວົ້າຜິດພີ່ນ້ອງ ເນາະ ແລະກະບວກອີກ 20,000 ກີບເນາະ ເປັນເງິນຕົ້ນເນາະ ກໍຂໍໃຫ້ຊາວມາ ຊາວມາເດີເນາະ ຂໍໃຫ້ເປັນບຸນເປັນກຸສົນເນາະ ໃຫ້ມີແຕ່ຄວາມສຸກກາຍສະບາຍໃຈ ທາງຄອບຄົວນາງຕູນເນາະ ຄອບຄົວເພິ່ນກໍມາ ໝາກໍຍັງ ໝາກໍຍັງຍ່າງລວດໆລຽດໆ ເພາະບໍ່ໄດ້ປະຕູ ກຸ້ມເຂົ້າເນາະ ຜູ້ທີ່ວ່າ ຊິຫົວຊະດອກ ເນາະ ທີ່ໄດ້ ໃຜ ເວົ້າຕິ່ງບໍ່ ເຂົ້າຂຶ້ນເນາະ ໃນມື້ນີ້ເນາະ ກໍຖືວ່າອອກໃໝ່ແປດຄ່ຳເນາະ ສະນັ້ນແລ້ວກໍສາທຸອະນຸໂມທະນາບຸນນຳ ແລະກໍມີທາງຄອບຄົວພໍ່ອອກສົມບູນເນາະ ອັນນີ້ເພິ່ນກໍບໍ່ທັນໄດ້ມາ ມີປັດໄຈຢູ່ 100 ບາດເນາະ ກໍບວກອີກ 20,000 ກີບເນາະ ເປັນເງິນຕົ້ນເນາະ ກໍສາທຸອະນຸໂມທະນາບຸນນຳ ຄອບຄົວແມ່ອອກໂພ ກໍສາທຸອະນຸໂມທະນາບຸນນຳເດີເນາະ ແລ້ວກໍຕໍ່ມາກໍມີທາງຄອບຄົວພໍ່ອອກຈອຍ ກໍມີປັດໄຈຢູ່ 100 ບາດເນາະ ກໍບວກເງິນຕົ້ນອີກ 20,000 ກີບເນາະ ກໍຂໍໃຫ້ຊາວມາ ຊາວມາເດີເນາະ ໃຫ້ເປັນບຸນເປັນກຸສົນເນາະ ເພິ່ນວ່າຂໍໃຫ້ແຕ່ບຸນຊິມາຄ້ຳ ບໍ່ນຳເອົາມັນບໍ່ແມ່ນ ຂໍໃຫ້ແຕ່ບຸນຊິສົ່ງໃຫ້ ມັນຊິໄດ້ບ່ອນຈັ່ງໃດ ເພິ່ນຍັງວ່າບຸນບຸນນີ້ບໍ່ມີຂາຍໃນຕະຫຼາດ ບາງທີແມ່ນກັນບໍ່ໄດ້ ໃຜເອົາໄປຫາສະໜາມຂອງຄົນຍາດໂຍມ ຊາວວັດນາໂມງຂອງເຮົາເດີ ທຸກທ່ານທຸກຄົນ ທີ່ໄດ້ມາເປັນເຈົ້າພາບເຈົ້າສັດທາ ຫຼືວ່າເປັນອັນໃດກໍແລ້ວແຕ່ ເຮົາໃນງານບຸນບຸນເຂົ້າ ກໍຂໍໃຫ້ມີຄວາມສຸກກາຍສະບາຍ ບວກອີກ 20,000 ກີບເນາະ ເປັນເງິນຕົ້ນເນາະ ກໍສາທຸອະນຸໂມທະນາບຸນນຳເດີເນາະ ກໍຂໍໃຫ້ເປັນບຸນເປັນກຸສົນເດີເນາະ ທາງຄອບຄົວແມ່ອອກເອື້ອຍ ປ້າເມົາຊິເອົາເງິນສາວເອິງທາງຈັງຫວັດມຸກດາຫານເດີ ໂມທະນາ ຮ່ວມທຳບຸນ ບຸນສູດຂວັນເຂົ້າ ປະຈຳປີ 200 ບາດ 200 ບາດ. 200 ບາດ ໂມທະນາບຸນນຳເດີ ສາວເອິງທາງຈັງຫວັດມຸກດາຫານ ຮ່ວມທຳບຸນສູດຂວັນເຂົ້າປະຈຳປີ ບ້ານນາໂມງ ເມືອງໄຊພູທອງ ແຂວງສະຫວັນນະເຂດ. ອັນນີ້ເປັນໃນທີຫ້າ. ຕໍ່ຍອດບຸນຍອດກຸສົນເນາະ ມີປັດໄຈຢູ່ 200 ບາດເນາະ ກໍຖືວ່າຊ່ວຍສ້າງສາພັດທະນາສາລາທຳຂອງພວກເຮົາເນາະ ກໍຂອບຄຸນໃຈເດີ ທັງສາວເອີງທີ່ໄດ້ປະກອບສ່ວນທາງດ້ານທຶນຮອນເນາະ ຂໍໃຫ້ຄອບຄົວຂອງເຈົ້າຈົ່ງມີແຕ່ຄວາມສຸກກາຍສະບາຍໃຈເນາະ ເສີມສ້າງບຸນຍາບາລະມີ ເຕີມບຸນເຕີມກຸສົນ ສະເດາະເຄາະຕໍ່ຊະຕາຕໍ່ອາຍຸ ເສີມສ້າງຊີວິດໃຫ້ແກ່ຕົວເອງໃນຄອບຄົວ ໃຫ້ເຈົ້າມີແຕ່ອາຍຸວັນໂນສຸຂັງພະລັງໝັ້ນຍືນ ສາທຸ ໄດ້ຮັບໄດ້ 200 ບາດເດີ ຍື່ນໃຫ້ເຮົາເປັນທຶນ ຖືວ່າຈຸດ ເຮົາມີປັດໄຈຢູ່ 100 ບາດເນາະ ສາທຸເດີເນາະ ໃຫ້ມີແຕ່ຄວາມສຸກ ກອງບຸນເບິດບ້ານ ອັນນີ້ກອງບຸນເບິດບ້ານ ກອງບຸນສາມັກຄີເບິດບ້ານ ແມ່ນ ເນາະ ຄອບຄົວ ເພິ່ນກໍນ້ອມອະນຸໂມທະນາ ມີປັດໄຈ 100 ບາດເນາະ ແມ່ນ ກອງບຸນສາມັກຄີເບິດບ້ານ ເງິນຕົ້ນອີກ 20,000 ກີບເນາະ ສາທຸ ຂໍໃຫ້ເປັນບຸນເປັນກຸສົນເດີເນາະ ທາງຄອບຄົວ ຄວາມທຸກຄວາມສຸກກໍບໍ່ໃຫ້ມີເນາະ ໃຫ້ມີແຕ່ຄວາມສຸກກາຍສະບາຍໃຈເນາະ ຄວາມທຸກບໍ່ໃຫ້ມາໃກ້ເນາະ ທາງຄອບຄົວພໍ່ອອກເຂັມເງິນຕົ້ນເນາະ ກໍສາທຸອະນຸໂມທະນາບຸນນຳເດີເນາະ ຂໍໃຫ້ເປັນທານແກ້ວທານທິບ 10 ປະການ ໃຫ້ມີແຕ່ຄວາມສຸກກາຍສະບາຍໃຈເນາະ ພາຍໃນຄອບຄົວແມ່ອອກແສງເນາະ ແລະກໍຕໍ່ມາກໍມີທາງຄອບຄົວພໍ່ອອກເມີດ ກໍພໍ່ອອກເມີດຕິກເນາະ ມັນຊິແມ່ນເນາະ ພໍ່ອອກເມີດ ແມ່ອອກຕິກ ມັນຊິແມ່ນແທ້ເນາະ ກໍມີປັດໄຈຢູ່ 100 ບາດເນາະ ບວກເງິນຕົ້ນອີກ 20,000 ກີບເນາະ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ທາງຄອບຄົວພໍ່ອອກເມີດ ບໍ່ຮູ້ວ່າແມ່ອອກຕິກເນາະ ມັນຊິແມ່ນເນາະ ຜິດພາດໂຍມເນາະ ເພາະວ່າອາດຕະມາພາບກໍບໍ່ທັນຊິນກັບຊື່ຄອບຄົວເນາະ ຄັນຄືສີສະຫວ່າງນີ້ຊິຈັກເບິດຢູ່ເນາະ ເພາະວ່າກໍປະກາດໃຫ້ພໍ່ອອກເລີດເນາະ ເພິ່ນກໍໄດ້ໃຫ້ຢາຈີໂຈ້ຍເນາະ ກໍຊິໄດ້ເວົ້າໃຫ້ອອກຕົນຍາດໂຍມໄດ້ຮັບຮູ້ຮັບຟັງເນາະ ລາຍຊື່ສຽງລຽງນາມຂອງອອກຕົນຍາດໂຍມ ຜູ້ທີ່ມາໃນງານບຸນກຸມເຂົ້າເນາະ ຊາວບ້ານນາໂມຂອງເຮົາ ເບິດທຸກທ່ານທຸກຄົນເນາະ ຜູ້ທີ່ມີຈິດໃຈເຫຼື້ອມໃສໃນພຸດທະວົງສາສະໜາຂອງເຮົາພັນປີເນາະ ກໍຂໍໃຫ້ສາມາ ສາມາເດີເນາະ ທ່ານໄປແລ້ວ ຢ່າໄດ້ບົກເປັນທາງ ຢ່າໄດ້ຂາດເປັນວ່າງເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນ ນອກຄອບຄົວ ພໍ່ອອກຄຳໂພ ພໍ່ໂພຄຳເນາະ ກໍຂໍໃຫ້ຢູ່ດີມີແຮງເນາະ ແລະກໍຕໍ່ມາກໍມີທາງຄອບຄົວພໍ່ອອກໜູພອນ ບໍ່ທັນຊິແມ່ນເນາະ ບໍ່ແມ່ນພໍ່ອອກ ກໍຊິພໍ່ອອກ ພໍ່ອອກແມ່ອອກ ກໍມີປັດໄຈຢູ່ 100 ບາດເນາະ ເອົາ ສາທຸ ຂໍໃຫ້ເປັນບຸນເປັນກຸສົນເດີເນາະ ທາງຄອບຄົວພໍ່ອອກໜູພອນເນາະ ພ້ອມດ້ວຍຄອບຄົວເນາະ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ແລະກໍຕໍ່ມາກໍມີທາງຄອບຄົວພໍ່ອອກຫຼອດເນາະ ກໍມີປັດໄຈຢູ່ 100 ບາດເນາະ ກໍບວກເງິນຕົ້ນອີກ 20,000 ກີບເນາະ ເອົາ ສາທຸ ກໍຂໍເອົາເພິ່ນວ່າ ຄອຍແຕ່ບຸນຊິມາຄ້ຳ ບໍ່ຄ້ຳເອົາເງິນບໍ່ແມ່ນ ຄອຍແຕ່ບຸນຊິສົ່ງໃຫ້ ເງິນຊິໄດ້ກ່ອນຈັ່ງໃດ ເພິ່ນວ່າບຸນບຸນນີ້ບໍ່ມີຂາຍໃນຕະຫຼາດ ບາດນີ້ກັນບໍ່ໄດ້ ໃຜກຳໄລຫາກຊິເຫັນເດີ ເອົາເພິ່ນຢາກເຫັນເດີ ສະນັ້ນແລ້ວກໍສາທຸອະນຸໂມທະນາບຸນນຳຄອບຄົວແມ່ອອກພໍ່ເນາະ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ແລະກໍຕໍ່ມາກໍມີທາງຄອບຄົວພໍ່ອອກບຸນ ພໍ່ບຸນໄທ ມີແຕ່ຄວາມສຸກຄວາມຈະເລີນ ໃຫ້ມີແຕ່ຄວາມສຸກກາຍສະບາຍໃຈເດີເນາະ ທາງຄອບຄົວພໍ່ອອກບຸນໄທ ແລະກໍອອກນາ ບໍ່ຮູ້ວ່ານາງນາເນາະ ກໍມີປັດໄຈຢູ່ 100 ບາດເນາະ ກໍບວກເງິນຕົ້ນອີກ 20,000 ກີບເນາະ ກໍສາທຸອະນຸໂມທະນາບຸນນຳ ສາທຸອະນຸໂມທະນາບຸນນຳ ສາທຸອະນຸໂມທະນາບຸນນຳເນາະ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ໃຫ້ມີແຕ່ຄວາມສຸກກາຍສະບາຍໃຈເນາະ ທາງຄອບຄົວແມ່ອອກສວນເນາະ ແລະກໍຕໍ່ມາ ປນີ້ກະພາເບິ່ງພາຊົມເທົ່ານີ້ກ່ອນເດີພີ່ນ້ອງເດີ. ຝາກກົດໄລກົດແຊກົດຕິດຕາມ ສາທຸໂມທະນາບຸນນຳເບິດສູ່ຜູ້ເບິດສູ່ຄົນ ຊາວບ້ານນາໂມງ ເມືອງໄຊພູທອງ ແຂວງສະຫວັນນະເຂດ ແລ້ວກໍຍາດຕິພີ່ນ້ອງ ກໍຄືມີທັງສາວເອິງທັງຝັ່ງໄທມາຮ່ວມໂມທະນາບຸນສູດຂວັນເຂົ້າ 200 ບາດ. ຂໍອະນຸໂມທະນາບຸນນຳເດີເອິງເດີ. ຂໍໃຫ້ສຸຂະພາບແຂງແຮງ ບຸນຮັກສາ ມີແຕ່ຄວາມສຸກຄວາມຈະເລີນ. ຈົບໄວ້ສ່ຳນີ້ກ່ອນພີ່ນ້ອງ ພໍ້ກັນຄລິບໜ້າ ບາຍບາຍ.